ມື້ນີ້ກໍຄືວ່າອາກາດດີໆເນາະ ແລ້ວເຮົາຊິມາຈັດງານວັນເກີດຍ້ອນຫຼັງໃຫ້ນ້ອງທິງທິງ. ກ່ອນໜ້ານີ້ຫັ້ນນ້ອງເພິ່ນເປັນໄຂ້ເນາະ ກໍເລີຍວ່າບໍ່ໄດ້ຊື້ເຄ້ກອີ່ຫຍັງມາໃຫ້ເປົ່າຫັ້ນນະທຸກຄົນ. ບວກກັບວ່າປ້າກໍບໍ່ວ່າງແດ່ເນາະ ກໍເລີຍວ່າບໍ່ໄດ້ເຮັດໃຫ້ຫັ້ນນະ. ແຕ່ສຳລັບມື້ນີ້ເນາະ ປ້າເພິ່ນວ່າງ ເພິ່ນກໍເລີຍບອກວ່າຊິຈັດງານວັນເກີດໃຫ້ນ້ອງທິງທິງ ແລ້ວກໍເພິ່ນກໍເຊົາໄຂ້ແດ່ເນາະ ເຮົາກໍເລີຍວ່າ ເອີ ຈັດກໍຈັດເນາະ. ແຕ່ວ່າຈັດງານນີ້ກໍບໍ່ແມ່ນວ່າຊິງານໃຫຍ່ອີ່ຫຍັງເດ້ທຸກຄົນ ງານນ້ອຍໆນີ້ແຫຼະເນາະ ກິນເຂົ້າສາມັກຄີອ້າຍເອື້ອຍນ້ອງ ແລ້ວກະປ້າໆລຸງໆທີ່ວ່າຢູ່ຂ້າງເຮືອນຂ້າງຊານນີ້ແຫຼະເນາະ. ເດັກນ້ອຍນີ້ຖ້າເວົ້າເລື່ອງວັນເກີດ ເວົ້າເລື່ອງເປົ່າເຄ້ກນີ້ ເພິ່ນກໍຈະດີໃຈເດ້ທຸກຄົນ. ຖ້າຮູ້ວ່າເປັນວັນເກີດຕົວເອງລະແຮ່ງດີໃຈສຸດໆເລີຍແຫຼະ. ເດັກໆບ້ານໃດທີ່ວ່າເປັນຄືກັນແດ່ ຄອມເມັນມາບອກໃຕ້ຄລິບວິດີໂອແດ່ເດີທຸກຄົນເດີ. ກ່ອນອື່ນເບິດກໍຊິມີໜ້າທີ່ຮັບຜິດຊອບຂອງໃຜຂອງມັນເນາະ ສ່ວນປ້າວັນເນາະ ປ້າວັນປ້າໃຫຍ່ແມ່ນເພິ່ນຊິຮັບຜິດຊອບສະຖານທີ່ ແຕ່ວ່າສ່ວນອາຫານການກິນແມ່ນປ້າປິກເພິ່ນຈະເປັນຜູ້ຮັບຜິດຊອບເນາະ ແລະສ່ວນຕົວເອງກໍແມ່ນຊ່ອຍເລື່ອງນັ້ນເລື່ອງນີ້ເນາະ ຊ່ວຍຫັ້ນຊ່ວຍນີ້ ທັງສະຖານທີ່ ແລ້ວກໍທັງອາຫານການກິນ ຊ່ອຍໄປເບິດທຸກຢ່າງຫັ້ນແຫຼະເນາະ ແລ້ວກໍຮັບຜິດຊອບລູກສາວເນາະ ເຈົ້າຂອງວັນເກີດ. ເດັກນ້ອຍຫັ້ນນະ ຖ້າເພິ່ນຮູ້ວ່າເຮົາຊິຈັດງານວັນເກີດໃຫ້ເພິ່ນອີ່ຫຍັງຫັ້ນນະ ເພິ່ນຈະດີໃຈເດ້ທຸກຄົນ. ເບິ່ງແມ່ເພິ່ນນັ່ງຢູ່ກໍຟ້ອນເລີຍ ແລ້ວກໍຮ້ອງເພງເລີຍເດ້ທຸກຄົນ ຖືວ່າອາລົມດີເນາະທຸກຄົນເນາະ. ລູກຜູ້ໃດວ່າເປັນຄືກັນແດ່ທຸກຄົນ ເປັນຄືກັນຢູ່ບໍ່ບ້ານໃດກະ. ພໍຕົກແລງມາກໍຊິກຽມອາບນ້ຳນຸ່ງເຄື່ອງມັດຜົມແລ້ວທຸກຄົນ ແຕ່ງສວຍໃຫ້ເພິ່ນເນາະທຸກຄົນເນາະ. ເຮັດແນວໃດຊະ ເຈົ້າຂອງວັນເກີດເດ້ຊະ ກໍຕ້ອງງາມເປັນພິເສດແດ່ຫັ້ນນະ. ປົກກະຕິເວລາມັດຜົມນີ້ຈະຍາກໆເດ້ທຸກຄົນ ຕ້ອງເອົາໂທລະສັບບໍ່ ຫຼືວ່າແນວໃດບໍ່ ຫຼໍ່ໃຫ້ເບິ່ງກ່ອນຫັ້ນນະ. ແຕ່ວ່າມື້ນີ້ເນາະ ເພິ່ນຮູ້ວ່າເປັນງານວັນເກີດເດ້ ເພິ່ນຊິໄດ້ເປົ່າເຄ້ກເນາະ ເພິ່ນກະຮູ້ສຶກວ່າງ່າຍແດ່ໜ້ອຍໜຶ່ງ. ແຕ່ວ່າຂະໜາດວ່າງ່າຍນີ້ ທຸກຄົນກໍຍັງໃຊ້ເວລາບັກເຫິງໆໜຶ່ງເດ້ ຕາມໄປກ່ອນຊິແລ້ວຫັ້ນ. ແລ້ວແຕ່ງສວຍໃຫ້ຄົນງາມກໍຖືວ່າສຳເລັດເນາະ ກໍຊິໄປກະກຽມແຕ່ງກິນຊ່ອຍແມ່ຄົວເລີຍໄດ໋ບັດນີ້ຫັ້ນນະ. ມື້ນີ້ເຮົາຈະເຮັດຫຼາຍເມນູຢູ່ເນາະທຸກຄົນ ແຕ່ວ່າກໍມີຫຼາຍແມ່ຄົວຢູ່ເນາະ ຖືວ່າຊ່ອຍກັນຫັ້ນນະ. ເຮັດຫຼາຍກໍບໍ່ຫວັ່ນເນາະ ເພາະວ່າແມ່ຄົວນີ້ເກັ່ງຫຼາຍເນາະ ເຮັດຂອງກິນກໍແຊບໆເດ້ທຸກຄົນ ຍົກໂປ້ໃຫ້ເລີຍເນາະທຸກຄົນເນາະ. ແຕ່ສຳລັບເມນູທີ່ວ່າພິເສດມື້ນີ້ກໍຄືຊິແມ່ນທອດລູກຊີ້ນນີ້ແຫຼະເນາະທຸກຄົນ ເມນູເອົາໃຈເດັກໆເດ້. ສັງເກດວ່າເຮັດຍາມໃດກໍຄືຊິແມ່ນເມນູນີ້ແຫຼະເນາະ ທີ່ວ່າຂາຍຂາດກ່ອນໝູ່ຫັ້ນນະ. ແລ້ວບັດນີ້ປ້າເພິ່ນກໍຊິມາກຽມເຮັດຍຳໂຕ່ງເນາະ. ປ້າວັນນີ້ເພິ່ນກໍເປັນທັງຜູ້ຈັດສະຖານທີ່ ແລ້ວກໍເປັນຜູ້ເຮັດອາຫານໄດ໋ທຸກຄົນ. ເມນູໃດທີ່ວ່າເພິ່ນເຮັດນີ້ກໍຖືວ່າໂອເຄເນາະ ແຊບ ຍົກໂປ້ໃຫ້ເລີຍຫັ້ນແຫຼະ. ເມນູຍຳໂຕ່ງນີ້ກໍເປັນເມນູໜຶ່ງທີ່ວ່າກິນກັບແກ້ມເນາະ ຜູ້ໃຫຍ່ມັກຫັ້ນນະທຸກຄົນ. ແຕ່ວ່າສຳລັບເດັກນ້ອຍຄືຊິແມ່ນລູກຊີ້ນເນາະທຸກຄົນເນາະ. ແລ້ວຫຼັງຈາກນັ້ນເຮົາກໍມີຂົ້ວໝີ່ເນາະ ຂົ້ວໝີ່ນີ້ແມ່ນເມນູເດັດຂອງປ້າປິກເພິ່ນເນາະ. ປ້າປິກນີ້ແມ່ນເພິ່ນເຮັດເມນູຂົ້ວໝີ່ນີ້ແມ່ນແຊບເນາະທຸກຄົນ. ແຕ່ສຳລັບຜູ້ເສື້ອຂາວໆນີ້ກໍແມ່ນແມ່ຄົວທີ່ວ່າເຮົາໄດ້ມາຈາກ ພັດຕາຄານເດີ ລະດັບຫ້າດາວພຸ້ນແຫຼະທຸກຄົນ. ເພິ່ນມາເຮັດເມນູເດັດຂອງເພິ່ນໄດ໋ນີ້ທຸກຄົນ. ຄັນວ່າງານນີ້ຂາດແມ່ຄົວຜູ້ນີ້ໄປເນາະ ກໍຖືວ່າບໍ່ສຳເລັດໂລດໄດ໋ຫັ້ນທຸກຄົນ. ແລ້ວຈັກໜ່ອຍເຮົາຊິມາເບິ່ງເມນູເດັດຂອງເພິ່ນເນາະ ແຕ່ວ່າຕອນນີ້ເຮົາຊິໄປກະກຽມຕັກອາຫານກ່ອນເນາະທຸກຄົນເນາະ. ສຳລັບອາຫານຂອງເຮົາມື້ນີ້ກໍມີຂົ້ວໝີ່ເນາະ ແລ້ວກໍທອດລູກຊີ້ນ ຍຳໂຕ່ງເນາະ ແລ້ວກໍມີໝໍ້ຮ້ອນອີກເມນູໜຶ່ງເນາະ. ແລ້ວເຮົາກໍຊິມາຕັກອາຫານກຽມໄວ້ເນາະ ແລ້ວກໍແພັກໄວ້ຫັ້ນນະ ເພື່ອວ່າແຂກຄົນມາແລ້ວເຮົາກໍຍ້າຍຂຶ້ນໂຕະເລີຍເນາະ. ແລະນີ້ກໍແມ່ນເມນູເດັດຂອງແມ່ຄົວເສື້ອຂາວເດີທຸກຄົນເດີ ແຕ່ວ່າເພິ່ນບໍ່ໄດ້ເຮັດເນາະທຸກຄົນ ເພິ່ນຈະມາໃຫ້ປ້າປິກເປັນຄົນເຮັດໃຫ້ກິນຫັ້ນນະ. ເມນູນີ້ກໍຄືຜັດກະເພົາກົບເນາະທຸກຄົນເນາະ. ກໍໝໍ້ໃກ້ເວລານາທີແລ້ວເນາະ ທີ່ວ່າຈະເປົ່າເຄ້ກຫັ້ນນະທຸກຄົນ. ແຕ່ວ່າເຈົ້າຂອງວັນເກີດນີ້ໃຈຮ້ອນເດ້ທຸກຄົນ ຢາກເປົ່າເຄ້ກແຮງໆ ໝູ່ຄູ່ກໍຍັງບໍ່ທັນໄດ້ມາເທື່ອເນາະ ແຕ່ວ່າເຈົ້າຂອງນີ້ມັນຫ້າວດອງໆເລີຍ. ສຳລັບເດັກໆນີ້ແມ່ນເຮົາຕຽມອາຫານການກິນເນາະ ເພິ່ນກິນເຂົ້າແລ້ວໄດ໋ນີ້ທຸກຄົນເອີຍ ກິນເຂົ້າແລ້ວກໍກຽມຖ້າໄດ໋ຫັ້ນ ກຽມຖ້າຊິເປົ່າເຄ້ກເນາະທຸກຄົນເນາະ. ເອື້ອຍໆອ້າຍໆຂອງນ້ອງທິງທິງເພິ່ນກໍມາຄົບແລ້ວໄດ໋ທຸກຄົນ ແລ້ວກໍປ້າໆລຸງໆ ແລ້ວກໍມາຄົບເບິດທຸກຄົນແລ້ວເນາະ. ບັດນີ້ກໍຊິມາກຽມແລ້ວບັດນີ້ທຸກຄົນເອີຍ ແຕ່ວ່າກ່ອນກຽມນີ້ເຈົ້າຂອງລະມາກຽມຄົນດຽວເບິດ ແຕ່ວ່າຜິດແຮງກວ່ານັ້ນກໍແມ່ນນ້ອງເຮັດເຄ້ກຫຼຸດເນາະທຸກຄົນ ຖືວ່າຕຸກກະຕາກໍແມ່ນວ່າເລະເລີຍຫັ້ນນະ. ແຕ່ກໍຍັງດີເນາະທີ່ວ່າບໍ່ໄດ້ຫຼຸດລົງພື້ນດິນຫັ້ນນະທຸກຄົນ ມີຕັ້ງແຕ່ວ່າຫຼຸດອອກຈາກແກັດຊື່ໆເນາະ ເຮັດໃຫ້ຕຸກກະຕານັ້ນຕົກລົງລຸ່ມຫັ້ນນະ. ເຄ້ກຂອງເຮົາແມ່ນເຮົາຈະສັ່ງກ້ອນດຽວເດີທຸກຄົນເດີ ເພາະວ່າເດັກໆໃນມື້ນີ້ເອື້ອຍໆອ້າຍໆຂອງນ້ອງທິງທິງກໍແມ່ນວ່າເປັນຫວັດເປັນໄອເປັນໄຂ້ຄືກັນເນາະທຸກຄົນເນາະ ກໍຊິໃຫ້ກິນຜູ້ລະເລັກລະນ້ອຍຫັ້ນນະ ຕັດພໍແຕ່ວ່າເປົ່າພໍແຕ່ວ່າເປັນພິທີຊື່ໆເນາະທຸກຄົນ. ເຈົ້າຂອງວັນເກີດຫັ້ນນະທຸກຄົນ ຮອດເວລານາທີຊິເປົ່າເຄ້ກແລ້ວກໍໜ້າບູດໆແຫຼະ ບໍ່ຍິ້ມບໍ່ຫົວເລີຍທຸກຄົນເອີຍ ເພາະວ່າເພິ່ນເຮັດເຄ້ກຫຼຸດມືເນາະ ເພິ່ນມີຄວາມຜິດ ແລະເພິ່ນກໍຄິດຢ້ານວ່າໂຕເອງຫັ້ນຊິບໍ່ໄດ້ເປົ່າເຄ້ກຫັ້ນນະທຸກຄົນ. ສຳລັບເດັກໆເນາະ ຄັນວ່າງານວັນເກີດແລ້ວກໍແມ່ນພິເສດສຸດໆສຳລັບພວກເພິ່ນເລີຍໄດ໋. ຄັນເວົ້າເລື່ອງຮ້ອງເພງວັນເກີດແລ້ວກໍເປົ່າເຄ້ກນີ້ກໍຖືວ່າສຸດຍອດອັນດັບໜຶ່ງເລີຍທຸກຄົນເອີຍ. ກໍນີ້ແຫຼະເນາະ ຄວາມສຸກຂອງເດັກໆກໍຄືຄວາມສຸກຂອງຜູ້ໃຫຍ່ເນາະທຸກຄົນ. ຖ້າວ່າລູກມີຄວາມສຸກເນາະ ພໍ່ແມ່ກໍມີຄວາມສຸກຫັ້ນນະ. ສຳລັບປີນີ້ເພິ່ນກໍເປົ່າເຄ້ກເປັນລະເດີທຸກຄົນເດີ. ສຳລັບງານວັນເກີດຂອງນ້ອງທິງທິງປີນີ້ກໍຂອບໃຈປ້າໆລຸງໆ ນ້າບ່າວນ້າສາວທຸກໆຄົນເດີທີ່ມາຮ່ວມງານ.